ໃນວັນທີ 19 ມີນາ 2026 ນີ້, ທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ເດີນທາງໄປເຂົ້າຮ່ວມກອງປະຊຸມພົບປະສອງຝ່າຍຫວຽດນາມ-ລາວ ລະຫວ່າງກະຊວງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ ກັບກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ໃນລະຫວ່າງວັນທີ 19 ຫາ 21 ມີນາ 2026 ນີ້, ໂດຍມີທ່ານ ພົນຕີ ສຸລິນະ ແກ້ວປະເສີດ ຮອງລັດຖະມົນຕີ, ຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ພ້ອມດ້ວຍຄະນະນຳກະຊວງປ້ອງກັນຄວາມສະຫງົບ ເຂົ້າຮ່ວມສົ່ງທີ່ສະໜາມບິນສາກົນວັດໄຕ. ຈຸດປະສົງການເດີນທາງໃນຄັ້ງນີ້ ເພື່ອເຂົ້າຮ່ວມກອງປະຊຸມພົບປະສອງຝ່າຍຫວຽດນາມ-ລາວ ລະຫວ່າງກະຊວງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ ກັບກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສືບຕໍ່ຜັນຂະຫຍາຍບັນດາສັນຍາຮ່ວມມືລະຫວ່າງສອງກະຊວງ ພ້ອມກັນເພື່ອແລກປ່ຽນ ຕີລາຄາຜົນງານຂອງການຮ່ວມມືໃນໄລຍະທີ່ຜ່ານມາ, ເອກະພາບແນວທາງຮ່ວມມືໃນໄລຍະຕໍ່ໜ້າ ເຂົ້າໃນທຸກຂົງເຂດວຽກງານ ແລະ ສາຍພົວພັນຮ່ວມມືພິເສດຮອບດ້ານລະຫວ່າງຫວຽດນາມ-ລາວ, ລາວ-ຫວຽດນາມ ໄດ້ປັບປຸງພັດທະນາທຸກຂົງເຂດຢ່າງບໍ່ຢຸດຢັ້ງ ເພື່ອສືບຕໍ່ເພີ່ມທະວີໃຫ້ເຂົ້າສູ່ລວງເລິກ ສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດທີ່ເປັນມູນເຊື້ອມາແຕ່ດົນນານໃຫ້ແໜ້ນແຟ້ນ ແລະ ການຮ່ວມມືຮອບດ້ານປະກອບສ່ວນສຳຄັນເຂົ້າໃນວຽກງານປ້ອງກັນຄວາມສະຫງົບແຫ່ງຊາດ, ຄວາມເປັນລະບຽບຮຽບຮ້ອຍທາງສັງຄົມຂອງທັງສອງປະເທດ.